ເຈົ້າ ສະບາຍດີ ມາພົບກັບຊ່ອງ News Scanner ຕາມເຄີຍເນາະ. ສຳລັບຄລິບນີ້ແມ່ນມາອັບເດດຂ່າວກ່ຽວກັບອິດສະຣາເອວ ແລະ ອີຣານກັນຕໍ່. ສຳລັບຮູບທີ່ຫຼາຍຄົນກ່າວວ່າເປັນ F-35 ຮູບນີ້ບໍ່ແມ່ນ F-35 ເນາະ, ເພາະວ່າລັກສະນະຫຼາຍໆຢ່າງແມ່ນຄ່ອນຂ້າງຕ່າງກັບ F-35 ແລະກໍການເຜີຍຮູບພາບແມ່ນບໍ່ໄດ້ຮັບການຢືນຢັນຈາກສື່ດັງໃຫຍ່ໆ. ເຖິງຢ່າງໃດກໍຕາມ, ລ່າສຸດນີ້ກໍມີສື່ດັງຂອງອີຣານຢ່າງ IRNA ໄດ້ອອກມາຢືນຢັນວ່າ ອີຣານໄດ້ຍິງ F-35 ລຳທີສອງຕົກອີກແລ້ວ, ໂດຍການລາຍງານດັ່ງກ່າວແມ່ນຍັງບໍ່ໄດ້ມີຮູບພາບອອກມາຢືນຢັນ. IRNA ໄດ້ລາຍງານໂດຍອີງໃສ່ສຳນັກງານປະຊາສຳພັນຂອງກອງທັບອີຣານ, ເຊິ່ງສຳນັກງານດັ່ງກ່າວໄດ້ລະບຸວ່າ ກອງກຳລັງປ້ອງກັນໄພທາງອາກາດຂອງຕົນໄດ້ປະສົບຄວາມສຳເລັດໃນການໂຈມຕີ ແລະ ທຳລາຍເຄື່ອງບິນຂັບໄລ່ F-35 ຂອງລະບອບອິດສະຣາເອວອີກໜຶ່ງລຳ ໃນພື້ນທີ່ທາງຕາເວັນຕົກຂອງປະເທດ. ເຊິ່ງການກ່າວອ້າງດັ່ງກ່າວນີ້ ທາງອິດສະຣາເອວຍັງບໍ່ໄດ້ອອກມາຍອມຮັບ ແລະ ກໍບໍ່ມີຮູບພາບ ຫຼື ວິດີໂອອອກມາຢືນຢັນ. ສະນັ້ນ ພວກເຮົາຕອນນີ້ກໍຕ້ອງຟັງຫູໄວ້ຫູກັນກ່ອນເນາະ, ເນື່ອງຈາກວ່າໃນການທຳສົງຄາມ ໃຜກໍມັກຈະກ່າວວ່າຕົນເອງປະສົບຜົນສຳເລັດ. ສຳລັບສະຖານະການທີ່ມັນເກີດຂຶ້ນນະດຽວນີ້ ກໍຄືມື້ຄືນທີ່ຜ່ານມາ ຫຼືວ່າຄືນວັນເສົາ ອິດສະຣາເອວໄດ້ໂຈມຕີສາງນ້ຳມັນຂອງອີຣານ ກໍ່ໃຫ້ເກີດໄຟລຸກໄໝ້ຢ່າງໃຫຍ່ ແລະ ອີຣານຍັງໄດ້ກ່າວວ່າ ອິດສະຣາເອວຍັງໄດ້ໂຈມຕີກະຊວງປ້ອງກັນປະເທດ ຫຼືວ່າກະລາໂຫມຂອງອີຣານ, ເຊິ່ງບໍ່ໄດ້ມີການລາຍງານເລື່ອງຄວາມເສຍຫາຍໃດໆ. ແຕ່ເຖິງຢ່າງໃດກໍຕາມ, ອີຣານກໍບໍ່ໄດ້ປ່ອຍໃຫ້ຖືກກະທຳຢູ່ຝ່າຍດຽວເນາະ. ໃນມື້ຄືນວັນເສົາທີ່ຜ່ານມານີ້, ອີຣານໄດ້ຍິງຂີປະນາວຸດໂຈມຕີໄປທາງພາກເໜືອຂອງອິດສະຣາເອວ, ກໍ່ໃຫ້ເກີດຄວາມເສຍຫາຍຢ່າງຫຼວງຫຼາຍຕໍ່ຕຶກອາຄານຂອງອິດສະຣາເອວ ແລະ ທາງອິດສະຣາເອວກໍໄດ້ກ່າວວ່າ ມີຜູ້ໄດ້ຮັບບາດເຈັບທັງໝົດເຖິງ 200 ຄົນ ແລະ ມີຜູ້ເສຍຊີວິດອີກແປດຄົນ. ນອກຈາກນີ້ຍັງມີຜູ້ສູນຫາຍອີກ 35 ຄົນ, ຈົນປະຊາຊົນຂອງອິດສະຣາເອວຈຳນວນຫຼາຍແມ່ນໄດ້ເຂົ້າໄປຫຼົບລີ້ຢູ່ພາຍໃຕ້ອຸໂມງ. ເຊິ່ງສະຖານະການໃນຕອນນີ້, ທາງອິດສະຣາເອວກໍໄດ້ຕິດຕໍ່ປຶກສາຫາລືກັບສະຫະລັດ ແລະ ໄດ້ຄາດການໄວ້ວ່າ ການຕໍ່ສູ້ກັບອີຣານນີ້ອາດຈະໃຊ້ເວລາຫຼາຍອາທິດກ່ອນທີ່ຈະຈົບລົງ. ແລະ ທາງອິດສະຣາເອວແມ່ນບໍ່ມີຂີດຈຳກັດໃນການລອບສັງຫານແລ້ວ. ເນທັນຢາຮູໄດ້ກ່າວວ່າ ດຽວນີ້ອິດສະຣາເອວແມ່ນບໍ່ມີຂີດຈຳກັດ ຫຼືວ່າຂໍ້ຫ້າມໃນການສັງຫານຜູ້ນຳສູງສຸດຂອງອີຣານ, ເຊິ່ງອາດຈະໝາຍຄວາມວ່າ ອິດສະຣາເອວກຳລັງເລັງໃນການລອບສັງຫານ ອາລີ ຄາເມນາອີ ຜູ້ນຳສູງສຸດຂອງອີຣານ. ເຊິ່ງທັງສອງຝ່າຍ ທັງອີຣານ ແລະ ອິດສະຣາເອວ ຕ່າງກ່າວວ່າຈະໂຈມຕີໜັກຂຶ້ນກວ່າເກົ່າ ຫາກອີກຝ່າຍບໍ່ຢຸດຍິງ, ໂດຍທີ່ມັນກໍໝາຍຄວາມວ່າບໍ່ມີຝ່າຍໃດຕ້ອງການຢຸດກ່ອນ. ສຳລັບສະຖານະການໃນເບື້ອງຕົ້ນ, ເບິ່ງຄືວ່າອິດສະຣາເອວຈະທຳລາຍລະບົບປ້ອງກັນໄພທາງອາກາດ ແລະ ລະບົບຍິງຂີປະນາວຸດຂອງອີຣານໄປໝົດແລ້ວ ໃນຊ່ວງທີ່ອີຣານບໍ່ທັນໄດ້ຕັ້ງຕົວໃນຊ່ວງແລກ, ເນື່ອງຈາກວ່າອິດສະຣາເອວໄດ້ເຜີຍວິດີໂອການໂຈມຕີລະບົບຂີປະນາວຸດຂອງອີຣານໄປບໍ່ຕ່ຳກວ່າ 10 ລະບົບ. ແຕ່ວ່າຈາກເຫດການທີ່ອີຣານໂຈມຕີກັບ ແລະ ສ້າງຄວາມເສຍຫາຍຕໍ່ອາຄານອິດສະຣາເອວໄປທົ່ວນັ້ນ, ມັນອາດຈະເປັນລະບົບຂີປະນາວຸດຂອງອີຣານ ທີ່ອີຣານອາດຈະນຳອອກມາໃໝ່ຈາກພື້ນດິນ, ເນື່ອງຈາກວ່າທາງອີຣານກໍໄດ້ກັກຕຸນລະບົບຂີປະນາວຸດໄວ້ໃຕ້ດິນຢ່າງມະຫາສານ. ຂໍຂອບໃຈ.